ະບາຍດີທຸກຄົນເນາະ ສະບາຍດີທຸກຄົນເດີ. ປັດຈຸບັນເນາະ ທາງທີມງານເຮົາໄດ້ຮັບແຈ້ງວ່າມີສົບອະນາຖາຢູ່ທີ່ບ້ານນາທາມເນາະ ບ້ານນາທາມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະທຸກຄົນ. ນີ້ກໍຄືເປັນເຮືອນຂອງເພິ່ນເນາະ. ສະບາຍດີ ສະບາຍດີທຸກຄົນທີ່ວ່າກຳລັງເຂົ້າມາເບິ່ງເດີ. ປັດຈຸບັນນີ້ແອດມິນຢູ່ທີ່ບ້ານນາທາມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ທີ່ແອດມິນຖ່າຍໃຫ້ເບິ່ງຢູ່ນີ້ກໍຄືເປັນເຮືອນຜູ້ເສຍຊີວິດທີ່ວ່າທຸກຍາກຂາດເຂີນເນາະ. ເຊິ່ງແອດມິນເຮົາໄດ້ຮັບແຈ້ງຊ່ວງເວລາປະມານ 6 ໂມງເນາະ ເພາະວ່າເພິ່ນເສຍ 6 ໂມງເນາະ. ເຮືອນຫຼັງນີ້ແມ່ນອາໄສຢູ່ນຳກັນສີ່ຄົນເນາະ. ປົກກະຕິກໍແມ່ນຫ້າຄົນ ແຕ່ວ່າລູກຊາຍເພິ່ນແມ່ນໄປເຮັດວຽກຢູ່ຕ່າງແຂວງ ກໍເຫຼືອແຕ່ສີ່ພໍ່ລູກເນາະ. ສ່ວນຜູ້ເສຍຊີວິດແມ່ນເປັນເພດຍິງ ອາຍຸ 40 ປີເນາະ. ເພິ່ນປ່ວຍເປັນພະຍາດເບົາຫວານ ແລະ ໄຂຫຼັງ. ອັນນີ້ກໍຄືແມ່ນເຮືອນເພິ່ນທີ່ວ່າຍັງສ້າງບໍ່ແລ້ວເນາະທຸກຄົນ. ຫຼັງຄາກໍຍັງບໍ່ມີເນາະທຸກຄົນ. ຈະເປັນແບບນີ້ເລີຍ ຈະເປັນຜ້າມຸງແບບນີ້ເລີຍເນາະ ຢູ່ທີ່ບ້ານນາທາມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະທຸກຄົນ. ສົບເພິ່ນແມ່ນກະຈະໄດ້ເອົາໄວ້ນອກ ບ່ອນທີ່ວ່າເພິ່ນນັ່ງຢູ່ເລີຍເນາະທຸກຄົນ ເພາະວ່າທາງໃນມັນຄັບແຄບເນາະ ບໍ່ສາມາດທີ່ວ່າຈະເອົາສົບໄວ້ໄດ້ເນາະ ຈຶ່ງໄດ້ເອົາໄວ້ນອກ. ສຳລັບແມ່ນໃຜທີ່ວ່າຢູ່ໃກ້ເນາະ ຢາກມາຮ່ວມກິນທານ ຫຼືວ່າຢາກທານນ້ຳເປັນທານອາຫານແຫ້ງຊີ້ ສາມາດເຂົ້າມາໄດ້ເດີທຸກຄົນ ຢູ່ທີ່ບ້ານນາທາມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ເຊິ່ງຕອນນີ້ທີມງານເຮົາກໍກຳລັງກຽມເຄື່ອງເນາະ ເພື່ອຈະເອົາຮີບເອົາເມມມາໃສ່ເພິ່ນເນາະທຸກຄົນ. ຈັ່ງໃດແອດມິນກະຕ້ອງຂໍໂທດອີກໜ້ອຍໜຶ່ງເນາະ ເນື່ອງຈາກວ່າຫວ່າງແລງນີ້ທີ່ມາຍັງບໍ່ທັນມືດເນາະ ແອດມິນບໍ່ສາມາດທີ່ວ່າຈະຂຶ້ນໄລເນາະ ເນື່ອງຈາກວ່າມີກຳລັງລົມວຽກກັບເພິ່ນ ກໍເລີຍບໍ່ສາມາດຂຶ້ນໄລໃຫ້ໄດ້ເບິ່ງ ກໍເລີຍວ່າພາທຸກຄົນມາເບິ່ງໄລຕອນນີ້ເນາະ. ສະບາຍດີທຸກຄົນເດີທີ່ວ່າເຂົ້າມາເບິ່ງໃໝ່ເນາະ. ອັນນີ້ແມ່ນເຮືອນຜູ້ເສຍຊີວິດຂອງ